ບ່າວແສນກໍຕັ້ງແຕ່ເປັນສະພານບຸນມາພີ່ນ້ອງເອີຍເນາະ ກໍເຂົ້າມາເຫັນຊ່າງທາງບ້ານດອນກອງນີ້ແຫຼະພີ່ນ້ອງເອີຍເນາະ ທີ່ວ່າມີທັງຊ່າງ ມີທັງຊາວບ້ານເນາະ ເພິ່ນມາຊ່ອຍກັນ ສາມັກຄີຊ່ອຍກັນພີ່ນ້ອງເອີຍ ມາເຮັດ ຈະໄດ້ຍົກຍໍເຮືອນໃຫ້ທາງປ້າຂອງນ້ອງບຸນຕາພີ່ນ້ອງເອີຍເນາະ ຖືວ່າມາກັນຫຼາຍຄົນພໍສົມຄວນເນາະ ປະມານ 10 20 ປາຍ 20 ກວ່າຄົນຮູ້ຈັກພີ່ນ້ອງເອີຍເນາະ ຖືວ່າຫຼາຍຂະໜາດເລີຍເນາະ ຕັ້ງແຕ່ເຮັດເຮືອນເຮັດຊານມາພີ່ນ້ອງເອີຍ ຖືວ່າມານີ້ແຫຼະ ຖືວ່າສຸດອີ່ຫຼີເນາະ ຫຼາຍພີ່ນ້ອງເອີຍ ໂທ້ເນາະ. ໂທ້ ຂີ້ຕົມພີ່ນ້ອງເອີຍເນາະ ເອົາ ສະບາຍດີເດີ ຍອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ມາພໍ້ກັບຊ່ອງບ່າວແສນອີກແລ້ວເນາະ ຕອນຊ່ວງ 3 ໂມງພີ່ນ້ອງເອີຍເນາະ ກຳລັງເດີນທາງມາຮອດຢູ່ບ້ານດອນກອງນີ້ແຫຼະພີ່ນ້ອງເອີຍ ເມືອງອາດສະພອນ ແຂວງສະຫວັນນະເຂດ ໂທ້ ເດີນທາງມາທາງອັນບ້ານນ້ອງບຸນຕາມື້ນີ້ພີ່ນ້ອງເອີຍເນາະ ເດີນທາງມາທາງບ້ານເພິ່ນ ພໍດີຊ່າງເພິ່ນກຳລັງຍົກເຮືອນເນາະ ຍົກເຮືອນໃຫ້ທາງອັນປ້ານ້ອງບຸນຕາແຫຼະພີ່ນ້ອງເນາະ ທາງບ່າວຈິດເພິ່ນມີງົບເຂົ້າມາ ແລ້ວກໍລວບລວມງົບໄດ້ພໍດີແບບວ່າໄດ້ປຸໄດ້ຍຸກໄດ້ຍໍກ່ອນຫັ້ນນະ ແຕ່ວ່າຍັງບໍ່ທັນໄດ້ພໍດອກພີ່ນ້ອງ ແຕ່ກໍພໍໄດ້ຍົກນະພີ່ນ້ອງເອີຍເນາະ ໂດຍ. ໄປປານນີ້ເດີ ປາ ຫຼາຍດິ ລະວັງ ເຈົ້າລະວັງ ໂອ້ຍ ນີ້ກໍມັນບໍ່ໄດ້ທຳງານພ້ອມນີ້ແຫຼະ ມັນບໍ່ທຳງານໄດ້ ລະວັງບໍ່ ຄືຊ່າງນີ້ຈັກຄົນ ຊ່າງພ້ອມແລ້ວກໍ ຊ່າງບໍ່ນີ້ນະ ບໍ່ ບໍ່ແພ້ມາເລີຍຫວານ ຊ່າງ ຊ່າງນັ້ນຢູ່ 29 ບໍ່ ສະເພາະມາເຮັດເຮືອນສະເພາະ ອໍ ພີ່ນ້ອງເອີຍ ກຳລັງເຄີຍເຫັນນີ້ແຫຼະ ບ່າວແສນກະຄັ້ງແລກເດ້ນີ້ ຕ່າງຫວານເດ້ ຕ່າງຊ່າງເດ້ ແບບວ່າ ຢາກຊ່ອຍ ຢາກຊ່ອຍກັນ ຊ່ອຍກັນ ຄົນບ້ານດຽວກັນເນາະ ເອີ ບ້ານດຽວ ຢາກຊ່ອຍດຽວ ອໍ ອັນນີ້ເອົາມາກ່ອນບໍ່ນີ້ນະ? ຫຼາຍຄົນອີ່ຫຼີນີ້ພີ່ນ້ອງເນາະ ແມ່ນບໍ່? ຍັງບໍ່ໄດ້ຈ່າຍເງິນບໍ່? ຍັງ ບໍ່ທັນຈ່າຍ. ສະບາຍດີເດີ ບໍ່ຈິດເດີ ສະບາຍດີເດີ ສະບາຍດີ ສະບາຍດີ ແຕ່ວ່າງົບບັດຍັງບໍ່ທັນໄດ້ເດ້ໂຕນີ້ ເອີ ບໍ່ໄດ້ກໍໃຫ້ເພິ່ນມາກ່ອນ ເພິ່ນມາກ່ອນເນາະ ມັນຕ້ອງໄດ້ໃຊ້ເດ້ ຕ້ອງໄດ້ໃຊ້ເນາະ ໃຊ້ແລ້ວ ບໍ່ລອງ ບໍ່ລອງຈັບເສົາ ຈັບໄມ້ ຍັງແບບ ຄືເນາະ ຍັງແກ່ນຄືເກົ່າເນາະ ເສົາເກົ່າ ເກົ່າແຕ່ທາງນອກຊື່ນີ້ ທາງໃນບໍ່ໄດ້ເກົ່າເນາະ ຄັກເນາະ ແກ່ນຄັກເນາະ ເອີ ໂຕ ຄັກແນ່ອະດີພີ່ນ້ອງເນາະ ສະບາຍດີເດີເນາະ ທາງແມ່ນ້ອງບຸນຕາພີ່ນ້ອງເອີຍເນາະ ມາຫຼາຍຄົນດີໆມື້ນີ້ເນາະ ທັງຊ່າງທັງແບບຜູ້ເພິ່ນມາຊ່ອຍພ້ອມບໍ່? ແມ່ນ ເອີ ຊ່ອຍຊ່າງ ຢາກໃຫ້ທາງເພິ່ນໄດ້ຢູ່ໝ່ອງເຊົາເນາະ ແມ່ນ ເອີ ໂດຍ ສະບາຍດີເດີທາງນັ້ນເດີ ໂອ້ ນັ່ງ ຈະໄດ້ຍ່າງແຍງເຮືອນແລ້ວບັດນີ້ເນາະ ເອີ ດີໃຈແລ້ວ ເອີ ດີໃຈວ່າເຮືອນຊິແລ້ວ ແລ້ວກໍ ເອີ ກໍໄດ້ ໂອ້ຍ ເນາະ ດີໃຈນຳເພິ່ນແລ້ວຊະພີ່ນ້ອງເອີຍເນາະ ແຕ່ວ່າເຄື່ອງເປັນບາງຢ່າງກໍຍັງ ໄປທຳໜ້າທີ່ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນແຕ່ລະບ່ອນ ບໍ່ໄດ້ຄືຢູ່ບ່ອນນີ້ເດ້ ເນາະ ອັນນີ້ເພິ່ນແບບສາມັກຄີກັນດີໆ ອັນນີ້ພີ່ນ້ອງເອີຍເນາະ ອໍ ພີ່ນ້ອງເອີຍເນາະ ເປັນສະພານບຸນໃຫ້ພີ່ນ້ອງເອີຍເນາະ ຫຼາຍຄົນດີໆ ແບບທີ່ເຮົາບໍ່ຮູ້ເດ້ວ່າ ບໍ່ຮູ້ເດ້ ວ່າຊິຫຼາຍຂະໜາດ ບໍ່ມີ ຢືມບໍ່ຊະ? ໂອ້ຍ ບໍ່ມີຊິເອົາໃສ ຊິຢືມແລ້ວເນາະ ແລ້ວເພິ່ນວ່າບໍ່ມີເນາະ ເອີ ກໍຫາຢືມແລ້ວ ຕ້ອງຢືມກ່ອນເດີ ເອີ ຢືມກ່ອນ ໄປຢືມກ່ອນເດີ ແຕ່ວ່າເອົາສຸດແຕ່ເຈົ້າພາບ ກະຕິກໃສ່ນ້ຳກ້ອນເດ້ ສຸດແຕ່ເຈົ້າພາບກໍໄດ້ ຫຼາຍຄົນເນາະ ມາເບິ່ງແລ້ວກໍມາຊ່ອຍພ້ອມໄດ້ນີ້ເນາະ ແມ່ນ ບໍ່ໄດ້ກໍເພິ່ນຢາກຊ່ອຍໃຫ້ມັນແລ້ວນະ ບໍ່ໄດ້ກໍເນາະ. ສາມຄູ່ເນາະ. ສຸດຍອດ ເລີຍ ດີໃຈເດ້ເນາະ ປ້າເນາະ. ປັດຈຸບັນນີ້ລາວອາໄສຢູ່ອັນນີ້ເນາະ. ເດ້ ພີ່ນ້ອງເອີຍເນາະ ເຫັນບໍ່ນີ້? ໂອ້ ຕາເວັນຍັງສູງຢູ່ເດ້ເນາະ ນຶກວ່າມາຄ່ຳເນາະ. ຝາກໄວ້ເດີພີ່ນ້ອງເດີ. ຮະ ຝາກຈັ່ງໃດ? ຝາກ ຊ່ອງທາງບໍ່ແສນ ຝາກຈັ່ງໃດ? ບໍ່ມີຊ່ອງຊິມາຝາກບັດນີ້. ເອົ້າ ຝາກຕິດຕາມຜົນງານນີ້ແຫຼະ. ຜົນງານບໍ່ຈິດເລີຍພີ່ນ້ອງເດີ ກັບບໍ່ຫວດເນາະ ບໍ່ຫວດ ກັບທາງຜູ້ໃຫຍ່ເພິ່ນແດ່ແຫຼະ ທາງຜູ້ຫຼັກຜູ້ໃຫຍ່ແຫຼະພີ່ນ້ອງເອີຍ. ວ່າຕອນນີ້ຍັງບໍ່ມີຊ່ອງທາງລົງພີ່ນ້ອງເນາະ ດຽວມັນແດດກ່ອນ ດຽວຊິພາກັນໄປ ດຳເນີນໃຫ້ມັນແລ້ວ ເນາະ ດຳເນີນການ. ໄມ້ລາວຄັກເນາະ. ຄືຄັກຢູ່ ໄມ້ຍັງລອຍຄືເກົ່າ ໄມ້ນີ້. ໃຫຍ່ຂະໜາດເນາະ ໄມ້ນີ້ເນາະ. ມີແຕ່ແກ່ນມັນນະ. ໄປໆ. ໂຕ ພີ່ນ້ອງເອີຍເນາະ ຕອນນີ້ເພິ່ນກຳລັງ ນີ້ເດ້ພີ່ນ້ອງເອີຍເນາະ ຕອນນີ້ທັງຊ່າງ ແລ້ວກະທັງຊາວບ້ານເນາະ ທັງ ຕັ້ງແຕ່ອັນວ່າເປັນສະພານບຸນມາພີ່ນ້ອງເອີຍເນາະ ເຂົ້າມາທາງບ້ານນີ້ແຫຼະພີ່ນ້ອງເອີຍ. ໂຕເນາະ ຕັ້ງ ເພິ່ນຊ່ອຍກັນເນາະ ຊ່ອຍກັນນັ້ນ ຫຼາຍຜູ້ຫຼາຍຄົນພີ່ນ້ອງເອີຍ ມາເຮັດຊ່ອຍ. ຖືວ່າຊ່ວງນີ້ກໍເປັນຊ່ວງທີ່ວ່າດຳໄຮ່ດຳນາແລ້ວ ແລ້ວໃຜກໍໄດ້ເນາະ. ໂຕ ພີ່ນ້ອງເອີຍເນາະ ທາງບໍ່ແສນກໍຕັ້ງແຕ່ເປັນສະພານບຸນມາພີ່ນ້ອງເອີຍເນາະ ກໍເຂົ້າມາເຫັນຊ່າງທາງບ້ານດອນກອງນີ້ແຫຼະພີ່ນ້ອງເອີຍເນາະ ທີ່ວ່າມີທັງຊ່າງ ມີທັງຊາວບ້ານເນາະ ເພິ່ນມາຊ່ອຍກັນ ສາມັກຄີຊ່ອຍກັນພີ່ນ້ອງເອີຍ ມາເຮັດ ຈະໄດ້ຍົກຍໍເຮືອນໃຫ້ທາງປ້າຂອງນ້ອງບຸນຕາພີ່ນ້ອງເອີຍເນາະ. ຖືວ່າມາກັນຫຼາຍຄົນພໍສົມຄວນເນາະ ປະມານ 10 20 ປາຍ 20 ກວ່າຄົນຮູ້ຈັກພີ່ນ້ອງເອີຍເນາະ. ຖືວ່າຫຼາຍຂະໜາດເລີຍເນາະ ຕັ້ງແຕ່ເຮັດເຮືອນເຮັດຊານມາພີ່ນ້ອງເອີຍ ຖືວ່າມານີ້ແຫຼະ ຖືວ່າສຸດອີ່ຫຼີເນາະ ຫຼາຍພີ່ນ້ອງເອີຍ. ໂທ້ເນາະ ໂດຍ ໂດຍ. ເສົາຕົວນີ້ແມ່ນຫຍັງ ຕົວນີ້ ຕົວນີ້ກໍແມ່ນບໍ່? ອັນດຽວກັນບໍ່? 12 ນີ້ບໍ່ແຊນ? ຮະ? 12 ເສົາເດ້. ໂອ້ ແມ່ນກໍ ອໍ ເນາະ ພີ່ນ້ອງເອີຍ ເພິ່ນກຽມໄວ້ນຳບໍ່ແລ້ວກັນເນາະ. ມື້ອື່ນເດ້ບໍ່ແຊນ? ມື້ອື່ນເພິ່ນຊິຍໍ. ມື້ອື່ນເພິ່ນຊິຍໍເລີຍແມ່ນບໍ່? ແມ່ນ. ເພິ່ນຊິຍໍ ເດີພີ່ນ້ອງເດີ ເດີ ເດີ ຂອງຝາກຂອງຕ້ອນນຳ ບໍ່ຮູ້ວ່າຊ່າງຊິຫຼາຍຄົນແບບນີ້ເນາະ. ບໍ່ໄດ້ ບໍ່ໄດ້ຖາມທາງອັນ ຖາມ ແຕ່ວ່າທາງເພິ່ນ ນ້ອງບຸນຕາເພິ່ນບໍ່ຕອບ. ວ່າຊ່າງເຮັດຈັກຄົນ ນ້ອງວ່າບໍ່ຕອບ. ບໍ່ຮູ້ຄືກັນນັ້ນແຫຼະ ນ້ອງເພິ່ນກໍບໍ່ຮູ້ຫັ້ນແຫຼະວ່າຊິມາຈັກຄົນຫັ້ນນະ. ເຮົາກໍບໍ່ມີຊ່ອງທາງຕິດຕໍ່ທາງເພິ່ນເນາະ ຖືວ່າລ່ຳປະມານຫ້າຫົກຄົນຊີ້ນະເນາະ. ນັ້ນແລ້ວ ສ້າງບັນຫາເດ້. ສ້າງບັນຫາ ເພິ່ນພ້າວນຳນະ. ບໍ່ນອດ ບໍ່ລອງກໍຍັງ ບໍ່ລອງກໍຍັງບໍ່ທັນມີງົບ ເອົາມາກ່ອນ ມັນຈຳເປັນເດ້. ມີງົບຫຍັງແດ່ແລ້ວຊະ ຄືເຈົ້າວ່າ ເຈົ້າຄືວ່າມີງົບ ມີຂຽງ ຄ່າຂຽງ ຄ່າຂຽງບໍ່ຈິດຊິຈ່າຍມື້ນີ້. ອໍ ຂຽງລະລ້ານສອງເນາະ ອັນລະແສນເດ້ 12 ອໍ 12 ຂຽງ ແລ້ວກະຄ່າສັງກະສີນີ້ກໍມີແລ້ວ 30 ແຜ່ນ. ມີແລ້ວ ມີສອງຢ່າງນີ້. ແລ້ວຄ່າຊ່າງນີ້ຊະ? ຄ່າຊ່າງນະຍັງ 1 ລ້ານ ນຳບໍ່ຈິດນະ ອັນນ່າເທົ່າໃດເດ? ຍັງ 1 ລ້ານ. ເອົ້າ ຄືວ່າຍັງ 1 ລ້ານ? ມັນບໍ່ພໍບໍ່? ເອົ້າ ອັນນ່າ ທັງໝົດທັງມວນມັນ 11 ເດ້ ແມ່ນລະວ່າເນາະ 11 ແລະ ນຳບ່າວຫວດ ອັນນ່າ 8 ລ້ານ. ນຳຂ້ອຍ 2 ລ້ານ. ຍັງລ້ານໜຶ່ງ ຍັງລ້ານໜຶ່ງ ບໍ່ພໍລ້ານໜຶ່ງ. ເປັນເງິນຂອງທາງອັນນ່າ ພະອາຈານເພິ່ນຫັ້ນແຫຼະ 3,000 ຫັ້ນແຫຼະ. ຍັງຂາດແຕ່ລ້ານໜຶ່ງ ບັດນີ້ເຮົາກໍໃຫ້ເພິ່ນເຮັດໄປເລີຍເນາະ ນັ້ນແຫຼະ ຈັ່ງວ່າ ເພາະວ່າມີໝ່ອງຊົນໝ່ອງເຊົາໄປກ່ອນ. ແມ່ນ. ຄ່າສ້າງນະຍັງ 1 ລ້ານເດີ ອັນທີ່ຍັງນີ້ຍັງຄ່າສ້າງ ຜ້າໄມ້ກະຈາດ ຜ້າໄມ້ກະຈາດ ແລ້ວກະ ຄ່າຕະປູຫັ້ນແຫຼະ ກັບຄ່າບະລອງ ສາມສີ່ຢ່າງ ສາມສີ່ຢ່າງ ປະມານນີ້ວ່າຊັ້ນ ສີ່ເນາະ ເທົ່າໃດກໍອັນນັ້ນບະລອງ ລອງວ່າດູ ວ່າຫຼາຍຄົນພີ່ນ້ອງເນາະ ໃຫ້ນ້ອງບຸນຕາບໍ່? ໃສ່ ຖາມເບິ່ງ ເອົາມາກ່ອນເດ້ ອໍ ຫຼາຍຄົນນີ້ເພິ່ນມາຊ່ອຍກັນເນາະ ບໍ່ຈິດເນາະ ຂ້ອຍກໍຈົນແບບວ່າ ພ້າວເດ້ ຮະ ພ້າວຢ້ານມັນຍາມຟ້າຍາມຝົນ ໄມ້ມັນຊິຫຼອກລາວ ໄມ້ເກົ່າເດ້ ເອົາມາຄຸຍເລີຍເຫັນບໍ່? ເພິ່ນກໍທັງ ເພິ່ນກໍຕ່າງຊ່ອຍກັນນຳ ເທົ່າໃດກໍ ເນາະ ຕົວໜຶ່ງ 12 ບໍ່? ບໍ່ໄດ້ກໍເພິ່ນກໍ 24 ໂຕ 12 ຄູນ 24 ໂອ້ 288,000 ໂອເຄ ບໍ່ລອງ ທຳມະດາຢູ່ເນາະ ໂດຍ ໂດຍ ມັນບໍ່ໜັກປານໃດຫັ້ນນະ ໂຕນີ້ ບັດນີ້ມີແຕ່ເລື່ອງໄມ້ກະຈາດກັບສັງກະສີເນາະ ທີ່ວ່າເຮົາຕ້ອງໄດ້ເອົາມາແຕ່ໃນເມືອງນະແມ່ນບໍ່? ບ່າວຫວດມັນບໍ່ໄດ້ເຂົ້າມາບໍ່? ບ່າວຫວດ ບໍ່ເຫັນ ເຂົ້າມາບໍ່? ເຂົາມາວານ ຂ້ອຍໄປວັນ ແລ້ວກໍມີວຽກໄປຫຼາຍທາງເນາະກັນເນາະ ຫຼາຍຄົນເລີຍພີ່ນ້ອງເອີຍເນາະ ຫຼາຍດີເນາະ ເຮົາວ່າຊ່າງ ກໍຖືວ່າແລ້ວໄວເນາະ ນີ້ແຫຼະເພິ່ນມາ ແລ້ວໄວເນາະ ເພິ່ນກະມາ ຕັ້ງແຕ່ 8 ໂມງເລີຍ ມື້ນີ້ເຮົາມາເຫັນບັນຍາກາດນີ້ກໍ ໂອ້ ຊ່ອຍກັນພີ່ນ້ອງເນາະ ທັງ ຮະ ຝົນຕົກມັນຊິຊ້າ ຄັນໄດ້ຝົນນະ ເອົາຫຼາຍໆຄົນ ມາແລ້ວກະພໍດີວ່າທາງຊາວບ້ານເພິ່ນຊ່ອຍກັນນຳແດ່ພີ່ນ້ອງເອີຍເນາະ ຫຼາຍຄົນຊ່ອຍກັນ ອໍ ຕໍ່ເຂົ້າເລີຍເນາະ ໄດ້ບໍ່? ໂອ້ ຄັກໆໆ ເອົາເຊີຍ ເອກເກົ້າເນາະ 12 ທັງໝົດເນາະ ສອງເສົາ ໝ່ອງທີ່ວ່າເພິ່ນຊິຍົກໄດ້ໃຊ້ອັນຂຽງ ໝ່ອງຂຽງໄດ້ຊະ ຂຽງຍັງບໍ່ໄດ້ມາບໍ່? ຂຽງນີ້ເປັນແບບໃດບໍ່? ເປັນເສົາດິນ ເສົາດິນບໍ່? ເສົາດິນ ໂອ້ ເສົາດິນເລີຍ ແມ່ນ ແຕ່ວ່າເຮົາຕັ້ງເຂົາເດີ ເຂົາເລີຍເນາະ ອະໄລກັນເນາະ ຂຽງດິນເນາະ ເປັນຂຽງດິນ ນີ້ແຫຼະ ມັນຈັ່ງບໍ່ກັດຄືແບບນີ້ເນາະ ກະດິນກະດີຄືກັນ ແມ່ນເດ້ ອັນວ່າມັນບໍ່ຖືກດິນມັນກະບໍ່ເປັນຫຍັງ ອັນເສົາໄມ້ເຮົານະ ຖົມບໍ່ໄດ້ເນາະ ຫຶ ໄປຂຸດເອົານີ້ ໄດ້ ໂອ້ ຖືວ່າລົງເລິກເຕີບຢູ່ເນາະ ລົງເລິກເນາະ ເປື່ອຍເນາະ ໂອ້ ໄມ້ເພິ່ນນະ ຍັງບໍ່ຖືກ ຍັງ ສະວ່າແຕ່ແກ່ນມັນນັ້ນແຫຼະ ຍັງເປັນແກ່ນ ຍັງເດືອງໆຢູ່ພີ່ນ້ອງເອີຍ ຊ່ອຍກັນຄັກເນາະ ແຕ່ວ່າເປັນ ຖາມໄປຖາມມາ ຈັກວ່າເປັນຊ່າງບໍ່ຈັກ ຊ່າງບໍ່ຈັກຄົນບໍ່ຈັກ ເອົາ ຜູ້ໃດກໍເຄີຍເຮັດເນາະ ຜູ້ໃດກໍເຄີຍເຮັດ ແລ້ວກໍພໍເຮັດໄດ້ເນາະ ແຕ່ລະຄົນກໍໄດ້ ໄມ້ຕ້ອງໄດ້ໃຊ້ຫຼາຍ ເຮັດຫຼາຍອັນ ແລ້ວຄືໄມ້ຄືຕອກທີ່ກໍຍັງນັ້ນບໍ່ໄດ້ນີ້ເນາະ ໄມ້ຍັງດີເບິດພີ່ນ້ອງເນາະ ໄດ້ເນາະ ຍັງໄດ້ຢູ່ນີ້ ສະແດງວ່າ ທຳເນາະ ເຮັດເສຍ ໂອ້ຍ ຍັງບໍ່ໄດ້ທຳມະດາເດ້ພີ່ນ້ອງ ເຮັດເຮືອນຄົວມາອີກໄດ້ເຊົ້າ ມີແຕ່ເອົາໄມ້ພັດເອົາຊື່ ນີ້ເນາະ ຍັງເປັນແບບສົບ ເປັນເຮັດແບບເປັນສົບເຂົ້າກັນນະເນາະ ປະກອບເຂົ້າກັນນະ ບໍ່ໄດ້ເອົາເຫຼັກຕະປູເດ້ ງວດນີ້ເນາະ ວ່າຄຳເນາະ ອັນນີ້ເຫຼັກລຸ້ນເກົ່າແກ່ ລຸ້ນເກົ່າອີ່ຫຼີນີ້ເນາະ ເກົ່າເດ້ ລຸ້ນ ມີດີມແບບນີ້ເນາະ ມີໄລ່ນະ ຂະໜາດມີ ໄລ່ລັອກນີ້ໄດ້ ເຂົາ ງູເປັນຫຍັງທີ່ ກຶບເຂົ້າໃນຫົວ ອັນນີ້ໝຸນໆເດ້ເນາະ ນີ້ເນາະ ອັນນີ້ຈະແມ່ນວ່າເຮືອນເກົ່າແກ່ດີພີ່ນ້ອງເອີຍເນາະ ເກົ່າດີເດ້ ເຮືອນຫຼັງຄາໄມ້ເນາະ ຕັ້ງແຕ່ຄາວແຕ່ປູ່ແຕ່ຍ່າ ເຮືອນກົກເຮືອນເຄົ້າລາວກໍໄດ້ ຄັກແຕ່ໄມ້ລາວຫັ້ນເດ້ ຄັກກະດີ. ຄັກແຕ່ຊ່າງ ອັນນ່າ ຊາວບ້ານຫັ້ນແຫຼະ ຊ່ອຍກັນ ຊ່ອຍກັນ ຊ່ອຍກັນໄປເພິ່ນກໍໄດ້ເນາະ. ເປັນໄດ້ຈ້າ ພີ່ນ້ອງເຮົາ ກຳລັງເຮົາມັນບໍ່ນະ ເຮົາກະຊ່ອຍກັນໄປແບບຊີ້ແຫຼະ ນ້ຳຈິດນ້ຳໃຈ. ຊ່າງເພິ່ນກໍຊ່ອຍກັນ ເຂົ້ານ້ຳຊ້ຳປາ ມື້ກິນເຮືອນໄປເຮືອນລາວລະວະ ຊ່ອຍກັນລະວະ. ເຈົ້າຂອງກໍບໍ່ມີເນາະ. ບໍ່ແລ້ວກໍ ເຮົາກໍຢາກຊ່ອຍຢູ່ ເຮົາກໍຢູ່ຂອງກິນກໍ ແມ່ນ ແຕ່ວ່າເວົ້າຈັ່ງໃດພີ່ນ້ອງເອີຍເນາະ ມັນກໍ ນີ້ແຫຼະ ເພິ່ນກໍເຂົ້າໃຈເນາະວ່າເປັນແນວໃດນະພີ່ນ້ອງ. ກໍຂອບອົກຂອບໃຈເພິ່ນແຫຼະ ທີ່ວ່າເພິ່ນເຂົ້າໃຈ ຄືທາງເຮົາຜູ້ມາກໍຈັກ ມັນເນາະ ມັນກໍ ແຕ່ວ່າງົບນີ້ກໍຍັງບໍ່ທັນໄດ້ພໍຊີ້ນະ. ຄັນວ່າເຮົາຊິເອົາໄປຊື້ແນວຢູ່ແນວກິນນັ້ນນີ້ກໍຍັງຊິເບິດໄປອີກແມ່ນບໍ່ລະ? ແມ່ນ ມັນຊິບໍ່ພໍໄປອີກເນາະ. ແບ່ງມາ ແມ່ນ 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 ມັນກໍແນວຂາດໄປອີກ. ແລະຫານ້ຳຈິດນ້ຳໃຈ ນີ້ແຫຼະພີ່ນ້ອງ. ຜູ້ໃດຍາມເຂົາກໍກິນໃຫ້ມັນ. ຖືວ່າເພິ່ນຊ່ອຍກັນນີ້ ເພິ່ນກໍຊ່ອຍກັນນີ້ດີດອກພີ່ນ້ອງເນາະ. ເຈົ້າຂອງເຮືອນກໍບໍ່ມີ ຄືວ່າ ຍອມຮັບວ່ານ້ຳໃຈເພິ່ນ ເພິ່ນກໍຊ່ອຍກັນດີດອກ. ເຮັດເຖິງເວລາກິນມື້ ກິນແລ້ວກໍມາ. ແມ່ນ ໆ ມື້ມານີ້ກໍແຮງ ກໍບໍ່ໄດ້ແບບຊີ້ບໍ່ ມື້ມາກໍ? ອໍ ເລິກເນາະ. ມັນແຮງໜັກເນາະ ມັນແຮງໜັກເລີຍ. ເດ້ ເຈົ້າຂອງຂຽງເພິ່ນຢູ່ຄົນນະ ເສື້ອລາຍນີ້ ເສື້ອທະຫານລາຍນີ້. ອັນນີ້ບໍ່? ບໍ່ ໂຕຂຽວນະ. ເອົາສີຂຽວນຳບໍ່? ພໍດີຊິຈ່າຍເພິ່ນມື້ນີ້ເລີຍ. ຈ່າຍ ນີ້ແມ່ນອນ ຈ່າຍໃຫ້ລາວ. ທາງແກມາ ໄມ້ເນາະ ຄັກກະດີ ຄືວ່າແຫຼະ ກັ້ນໃຈຢູ່ເນາະ ແຕ່ກີ້ ໂອ້ຍ ວ່າຊັ້ນ ໄມ້ຊິໃຊ້ງານໄດ້ບໍ່? ວ່າລົງມາແລ້ວ ແຮງກົວເຮົານັ້ນວ່າໄມ້ເຮົາເລື່ອຍໄມ້ພຸ້ນເດ້. ເຂົາກໍຢ້ານຢູ່ແຫຼະ ຢ້ານຢູ່ເນາະ. ບັດແລ້ວ ໂອ້ ຕິ ຂຶ້ນໄປຄ່ອຍໆ ຂຶ້ນ ບໍ່ໄດ້ຫາແນວຂຸດມັນກ່ອນບໍ່? ແຕ່ວ່າຂຸດເບິ່ງເນື້ອໄມ້ກ່ອນ ມັນຍັງນັ້ນບໍ່? ມັນຍັງໂອເຄຢູ່ບໍ່? ງານໄດ້ບໍ່ຕິ? ບໍ່ ມັນກໍຍັງຄັກກໍດີເດ້ ພີ່ນ້ອງ ເນື້ອໄມ້ ເນື້ອໄມ້ມັນຍັງດີຢູ່ເດ້ ນີ້ ເນື້ອໄມ້ ເປັນໄມ້ຈິກບໍ່? ເປັນໄມ້ຈິກບໍ່? ໄມ້ແດງສົດ ໄມ້ແດງບໍ່ນີ້ນະ? ແດງສົດ. ເຮັດຊິໂຍມັນບໍ່ຈຸລາ. ເນື້ອແກ່ນ ມີແຕ່ແກ່ນລ້ວນໆໂລດເນາະ. ມີແຕ່ໄມ້ແກ່ນນະພີ່ນ້ອງເອີຍ. ເພິ່ນບັກໄມ້ ບະໄມ້ພີ່ນ້ອງ. ແຕ່ກີ້ເພິ່ນເຈາະເອົາແຕ່ກ່ອນເນາະ. ແຕ່ລຸ້ນເພິ່ນເຮັດນະ ເພິ່ນເຈາະເອົາພີ່ນ້ອງ. ເພິ່ນຈະເຈາະເອົາໄປຊີ້ ເຈາະສົບເຂົ້າໄປຊີ້ພີ່ນ້ອງ. ຄັນເຮົາຊິເອົາໃສ່ຊຸດເກົ່າມັນບໍ່ໄດ້ ມັນຕ່ຳບາດນີ້ເນາະ. ຕົວນີ້ມັນຕ່ຳ ເຂົາກໍຈະໄດ້ຂະໜີບນີ້ນະ. ເຂົາຈະໄດ້ຊ້ອນກໍໄດ້ຄືກັນນັ້ນແຫຼະ. ເຂົາກໍປີນວ່າຈະໄດ້ຂະໜີບເລີຍ ກໍຂະໜີບຕົວນີ້ ເນາະ. ເພິ່ນເຈາະເອົາໄປຊີ້ແຕ່ກີ້ເນາະ. ແຕ່ກ່ອນເລີຍອັນນີ້ ລຸ້ນກ່ອນເພິ່ນເຈາະເອົາພີ່ນ້ອງເອີຍ. ໂອ້ ເພິ່ນຊິເຈາະອັນໄດ້ນີ້ກໍໃຊ້ເວລາດົນເຕີບເນາະ. ໂອ້ຍ ກາຍບໍ່ໄດ້ ຊ່ຳນີ້ກໍໄດ້ ຊ່ຳນີ້ກໍພື້ນແລ້ວ. ໃຊ້ເວລາເຕີບແລ້ວ ເພື່ອຊິເຮັດແລ້ວ ເພື່ອຊິເຮັດແລ້ວແບບນີ້ນະພີ່ນ້ອງເອີຍເນາະ. ຊິວເລີຍເນາະ ເຫຼັກຊິວວ່າເຈາະແຕ່ກີ້. ໂອ້ ຊິວເລີຍ. ຊິວເຈາະເອົາເນາະ. ເພື່ອຊິໄດ້ເສົາໜຶ່ງ. ເຂົາເຈາະແລ້ວກໍເຂົາເອົາຕົວນີ້ໄດ້ລອງ ແລ້ວກໍເຂົາແປງທາງມັນເດ້. ຕົວນີ້ບໍ່ສົບເຂົ້າໄປນະ. ເຂົາສັບ ເຂົາສັບນີ້ເດ້. ເຂົາສັບນຳ ເຂົາເຈາະແລ້ວ ຖືວ່າເນື້ອໄມ້ນີ້ຍັງໂອເຄເບິດເລີຍເນາະ. ແມ່ນ. ໂອເຄຢູ່. ສີດອກ ມັນເກົ່າ ເກົ່າແຕ່ທາງນອກ ທາງໃນຍັງໃໝ່ຢູ່ເນາະ. ເອົາເລີຍ ເຊື້ອໜ້າແຜໂຍກ. ບັນຍາກາດເປັນຈັ່ງໃດເນາະ ຊ່ອຍກັນຜູ້ລະໄມ້ຜູ້ລະມື ຜູ້ເລັກຜູ້ນ້ອຍ ໄມ້ເລື່ອຍເດ້ເນາະ. ໂອ້ ແກ່ນຄັກອີ່ຫຼີໄມ້ ໄມ້ເລື່ອຍ ຫຼືວ່າໄມ້ຖາກບໍ່? ເລື່ອຍ ຫຼືຖາກເອົາ? ເລື່ອຍເດ້ເນາະ. ວ່າແຕ່ສະໄໝແຕ່ກີ້ວ່າຍັງ ໄມ້ຍັງຫຼາຍເນາະ ເຮົາກໍເລືອກໄດ້ແມ່ນບໍ່ລະ? ເຮົາເລືອກໄດ້. ໄມ້ເປື່ອຍ ໄມ້ເປື່ອຍບໍ່ນີ້? ໄມ້ເປື່ອຍ ໄມ້ເປື່ອຍ ໄມ້ຢາງ. ໂອ້ ຕົວນັ້ນໄມ້ເປື່ອຍ. ແຕ່ກີ້ໄມ້ ແຕ່ກີ້ເຮົາວ່າຍັງວ່າເລືອກໄດ້ເນາະ ແມ່ນ ດຽວນີ້ມັນບໍ່ມີແລ້ວດຽວນີ້ ຫາຍາກ ລາຄາແພງອີກດຽວນີ້. ຫາຍາກ ລາຄາແພງເດ້ໄມ້ດຽວນີ້ ເອົາໄປຊື້ໄມ້ໄດ້ ໄປຊື້ເບິດນີ້ ໂອ້ ຍາກເຕີບເດ້. ອັນຍັງດີວ່າເຮົາມ້າງລົງມາແລ້ວກໍເອົາຕົວເກົ່າພີ່ນ້ອງເນາະ ໄມ້ເກົ່າຫັ້ນແຫຼະມາ ຕົວໃດມັນໄດ້ກໍຍັງ ເຮົາກໍໃສ່ໄປ ແຕ່ວ່າສ່ວນມາກກໍໄດ້ເນາະ ອາດຈະບໍ່ໄດ້ມີຕົວຖິ້ມດອກພີ່ນ້ອງເອີຍ. ໂອ້ ຂວານບໍ່? ຂວານ ແຕ່ວ່າເອົາຖືກແບບຄືສຽມຖືກ ສັບນະ ສັບບໍ່? ໂອ້ ເພິ່ນໃຊ້ງານ ເຂົາເອົາ ໃຊ້ງານດີເນາະ ບໍ່ໄດ້ວ່າມື້ວານນີ້ ເລື່ອຍເດ້ ເປັນເລື່ອຍ ເລື່ອຍເດ້ ເປັນເລື່ອຍ ເຄື່ອງມືຊ່າງ ອຸປະກອນແຕ່ກີ້ນະເນາະ. ມີອຸປະກອນໄຟຟ້າຄັກເນາະ. ອໍ ເພິ່ນບຸນກັນໂລດເນາະ ພຸ້ນ ປັນຕວດເນາະ ເຈາະບໍ່? ເຈາະໄດ້ຫະ ເຈາະໄດ້ຫະ. ມີແນວສະຫວັນ ນ້າບ່າວເນາະ ນ້ອງບຸນຕາເພິ່ນ ແມ່ນລະວ່າເນາະ. ອໍ ຊີ້ເຂົ້າໄປເລີຍ ສອດເລີຍ. ອໍ ຊາວບ້ານຊ່ອຍກັນ ເຮັດຈັ່ງໃດ? ຂ້ອຍວ່າຂ້ອຍຊິຈ່າຍຄ່າຂຽງໄດ້ບໍ່ແສນ ເອີ້ນລາວມາເລີຍບໍ່? ໃຫ້ລາວຢູ່ໃສ? ຕາມລົງເວຕົວນີ້ນະ. ກໍບອກເພິ່ນ. ນັ້ນແຫຼະພີ່ນ້ອງເນາະ ມື້ນີ້ວ່າຊິຈ່າຍຄ່າຂອງຂຽງເພິ່ນພ້ອມເດ້ ມື້ນີ້ກໍໄດ້. ວ່າມື້ອື່ນເຮົາຊິນັ້ນຢູ່ບໍ່ ມື້ອື່ນເນາະ? ຮະ ບໍ່ຍາກດອກ ຮະ ບໍ່ຍາກ ບໍ່ຍາກ. ແນວໃດກໍຈັ່ງວ່າກັນອີກເທື່ອ ຍັງປຶກສາກັນເຮົາ. ບໍ່ ມັນ ເຮີ້ຍ ນາ ເຈົ້າຂອງຂຽງນະ ເຈົ້າຂອງຂຽງ ນີ້ ໂອ້ຍ ມາເອົາເງິນຄ່າຂຽງນັ້ນ ເອົາເງິນຄ່າຂຽງ ໃຜກໍແມ່ນເບິດວ່ານີ້. ເພິ່ນຫາເຈົ້າຂອງຂຽງ. ເອົາເງິນມາຈັກວ່າ. ໂອ້ ຫຼາຍບ່ອນເອົາ ອັນເທົ່າໃດ? ລວມເບິດເທົ່າໃດ? ຢູ່ຮ້ານຊ່ອງພຸ້ນເລີຍ ຮ້ານຊ່ອງ. ປ້າໆ ມານັ່ງນີ້ກ່ອນກໍໄດ້ ສາວ ມານັ່ງນຳກັນ ຄຸຍກັນກ່ອນ. ໃຊ່ ຄ່າຂຽງບໍ່? ໃຊ່ ຄ່າຂຽງ ຄ່າຂຽງບໍ່? ຄ່າຂຽງ ຄ່າຂຽງໄດ໋. ເຮັດໄປໄດ້ເນາະ ເອົາຂຽງມາແລ້ວກໍມາເຮັດຊ່ອຍພ້ອມອີກເນາະ. ລ້ານສອງເນາະ ລ້ານສອງບໍ່? ລ້ານສອງ. ລ້ານສອງ ຂຽງນັ້ນເປັນຫີນເນາະ ເອົາເທເອົາບໍ່? ເປັນຂຽງຫີນເດ້. ອັນນີ້ຄ່າສັງກະສີນີ້ເນາະ ສັງກະສີເດີພີ່ນ້ອງ. ສີຈັກຟຸດອ່ະ? 12 ບໍ່? 2 ຟຸດບໍ່? 2 ຟຸດ. ກໍຖືວ່າ 30 ແຜ່ນ. ໂອ້ ທັງໝົດ 30 ແຜ່ນ. ແມ່ນ ມີແລ້ວ ພໍແລ້ວ ພໍແລ້ວ. ມັນຂາດຍັງດີ ແຕ່ວ່າມັນມີເປັນບາງສ່ວນເນາະ. ແມ່ນ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສາມ ສີ່ ໂອ້ 14 ພຸ້ນເດ້ນີ້. ໂອເຄ ອັນນີ້ກໍເປັນເງິນເນາະ ຂອງທາງພໍ່ລຸງຢູ່ທາງສະຫະລັດອາເມລິກາ ເພິ່ນໃຫ້ບໍ່ຈິດມາຈ່າຍຄ່າຂຽງເນາະ. ເດີ ໄດ້ເດີ ລ້ານ 2 ແສນເນາະ ກໍຖືວ່າໄດ້ມອບໃຫ້ກັບທາງພໍ່ເພິ່ນ ພໍ່ ໄດ້ມອບໃຫ້ແລ້ວ ພີ່ນ້ອງເອີຍເນາະ. ຂັ້ນຕອນຕໍ່ໄປກໍພຸ້ນແຫຼະ ຫຼາຍຢ່າງຢູ່ ທີ່ວ່າຍັງບໍ່ທັນພຽງພໍ. ໂອເຄ ມີແຕ່ວ່າດຽວຊິມາອັບເດດໃຫ້ກັບ ອັນນ່າ ທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເດີພີ່ນ້ອງເດີ. ເພິ່ນວ່າດຽວຊິໄປເວົ້າກັບທາງອັນນ່າ ເຈົ້າຂອງເຮືອນເພິ່ນກ່ອນ ບາດນີ້ກໍໄດ້ເນາະ. ວ່າຊິນັບເບິ່ງເນາະ ມັນຮອດ 14 ໃບເດ້ພໍ່ເອີຍ. ເອົາດີໆເດ້ ຮອດ 14 ໃບນະ ຄືນເດີ. ແມ່ນບໍ່? 12 ໃບຢູ່ ບໍ່ຮອດ 14 ເນາະ. ໂອເຄ ໂອເຄ ຊະເນາະ. ຂອບໃຈ ຂອບໃຈ. ໂດຍ. ຕາມສະບາຍພໍ່ເອີຍ ຕາມສະບາຍ. ຂອບໃຈຄືກັນເນາະ. ຂອບໃຈເບິດທຸກຜູ້ທຸກຄົນນັ້ນແຫຼະເນາະ. ຂອບໃຈຫຼາຍໆທີ່ມາຊ່ອຍກັນເນາະ. ມາຊ່ອຍ ຊ່ອຍຈັບຊ່ອຍຍົກຍໍຊ່ອຍກັນ ພີ່ນ້ອງເອີຍເນາະ. ເປັນວ່າທຳອິດເນາະ ວ່າແທ້ເນາະ. ແມ່ນໆ ແມ່ນເລີຍແຫຼະ. ເພາະວ່າເພິ່ນສາມັກຄີກັນດີໆ ພີ່ນ້ອງ ຊ່ອຍກັນ. ມີແຕ່ທີມງານຊ່າງເນາະ ມາເຮັດເອງເນາະ. ເພິ່ນກໍຢາກຊ່ອຍລາວແດ່ ບໍ່ໄດ້ກັນເນາະ ຫາຊ່ອຍເພິ່ນແດ່ວ່າຊັ້ນນະ. ເຮົາກໍບໍ່ມີ ພີ່ນ້ອງເອີຍເນາະ ອາໄສທາງຊາວບ້ານນີ້ແຫຼະຊ່ອຍກັນໄປ. ຕອນແລກກໍຄິດງໍຢູ່ໄດ໋ເນາະ ມ້າງລົງມາໄດ້ໂລດ. ໄປຫາແມ່ປ້າລາວກ່ອນເດີ. ຮະ? ຫາແມ່ປ້າລາວກ່ອນ. ໂດຍໆ ມ້າງລົງມາແລ້ວ ໂອ້ຍ ພໍແຮງແລ້ວວ່າ ບໍ່ມີງົບຍົກຍໍຂຶ້ນໂລດ ຈະໄປນອນຢູ່ໃສນີ້ວ່າ. ມີແຕ່ວ່າປະມານນັ້ນແຫຼະເດີພີ່ນ້ອງເດີເນາະ. ທາງບ່າວແສນກໍໄດ້ຂໍຕົວຈົບຄລິບໄວ້ສາກ່ອນບາດນີ້ເນາະ. ມື້ນີ້ກໍມາອັບເດດເບິ່ງເນາະ ເຮືອນຂອງທາງປ້ານ້ອງບຸນຕາ ພີ່ນ້ອງເອີຍເນາະ. ກໍມື້ນີ້ກໍທາງຊາວບ້ານເພິ່ນມາຊ່ອຍກັນຫຼາຍຜູ້ຫຼາຍຄົນເນາະ ມາຊ່ອຍໆກັນ ພີ່ນ້ອງເອີຍ. ກໍຂອບອົກຂອບໃຈ ຂອບຄຸນຂອບຄຸນເພິ່ນຫຼາຍໆ ທີ່ມາຊ່ອຍໆສະຫຼະເວລາມາເນາະ ແຕ່ລະຜູ້ແຕ່ລະຄົນກໍໄດ້ມາຊ່ອຍແລ້ວກໍກິນເຂົ້າຢູ່ ມື້ກິນເຂົ້າຢູ່ເຮືອນໃຜເຮືອນລາວວ່າຊັ້ນ ພີ່ນ້ອງເນາະ. ແຕ່ລະຜູ້ແຕ່ລະຄົນກໍໄດ້ ເພາະວ່າເຮົາກໍບໍ່ມີຫຍັງມາໃຫ້ເພິ່ນນະ ພີ່ນ້ອງເນາະ. ມີແຕ່ຄຳຂອບຄຸນຂອບຄຸນນີ້ແຫຼະ ຖືວ່າຂອບໃຈເພິ່ນຫຼາຍໆ ທີ່ມາຊ່ອຍໆກັນໄປເນາະ ຊ່ອຍໆກັນໄປ ພີ່ນ້ອງ ຜູ້ລະເລັກຜູ້ລະນ້ອຍ. ເອົາ ລ່ຳລາໄປກ່ອນເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ.